ຕົວເລືອກພຽບ. ຫຼັງຈາກເສີດສາຍກັບບາເຊໂລນາ, ແຣດຟອດເອງກໍໄດ້ມີຫຼາຍສະໂມສອນຈັບຈ້ອງເພື່ອຈະດຶງຕົວໄປຮ່ວມທີມ, ຊຶ່ງກໍມີຫົກທີມດ້ວຍກັນເນາະ. ວ່າຈະມີທີມໃດແດ່ ລອງມາເບິ່ງນຳກັນເນາະ. ໂດຍທີມແລກເປັນທາງດ້ານຂອງ ເປເອສເຊ ທີມດັງຂອງລີກເອິງ ປະທັບໃຈໃນຝີເທົາຂອງ ມາຄັສ ແຣດຟອດ ນານແລ້ວ. ໂດຍມີລາຍງານເຜີຍວ່າ ເປເອສເຊ ຫວັງເຊັນສັນຍາກັບເຂົາຕັ້ງແຕ່ປີ 2022 ໂດຍສະເໜີຄ່າແຮງໃຫ້ສູງເຖິງອາທິດລະ 400,000 ປອນ, ແຕ່ສຸດທ້າຍເດັກສ້າງຂອງຜີແດງກໍຕັດສິນໃຈຕໍ່ສັນຍາກັບຖິ່ນໂອລທຣາຟອດ. ຈັ່ງໃດກໍດີເນາະ, ປີ 2024 ເປເອສເຊ ສະແດງຄວາມສົນໃຈໃນຕົວ ມາຄັສ ແຣດຟອດ ອີກລອບ, ໝາຍຈະນຳເຂົາມາທົດແທນ ຄິລຽນ ເອັມບັບເປ, ແຕ່ເສດຖີເມືອງນ້ຳຫອມບໍ່ພ້ອມຈະຈ່າຍຄ່າຕົວນັກເຕະ 100 ລ້ານປອນ ຢ່າງທີ່ແມນຢູປາດຖະໜາໄວ້. ກະທັ່ງຕອນນີ້ເນາະ ເປເອສເຊ ຜະຫງາດເປັນທີມຊັ້ນນຳຂອງຢູໂຣບເຕັມຕົວແລ້ວ ຫຼັງຈາກ ລຸຍ ເອນຣິເກ ພາທີມໄດ້ແຊ້ມຢູຟາ ແຊມປ່ຽນລີກເປັນຜົນສຳເລັດ. ບໍ່ພຽງແຕ່ເງິນໜາ, ຫາກ ອຸດມັນ ເດເບເລ ກອງໜ້າຂອງເປເອສເຊ ປະສົບຄວາມສຳເລັດໄດ້ບາລົງດໍດ້ວຍ, ມັນຈຶ່ງອາດຈະເຮັດໃຫ້ແນວໂນ້ມໃຫ້ແຣດຟອດຍິນດີຍ້າຍມາຄ້າແຂ່ງໃນລີກຝຣັ່ງເສດກໍເປັນໄປໄດ້. ທີມທີສອງເນາະ ເປັນທາງດ້ານຂອງອິນເຕີມິລານ, ຮອງແຊ້ມງູໃຫຍ່ຕົກເປັນຂ່າວໝາຍຕາໄປທີ່ແຣດຟອດເຊັ່ນກັນ, ຫຼັງເລັງເຫັນວ່າແມນຢູໄນເຕັດມີແຜນໂລະເຂົາອອກຈາກທີມ. ແນ່ນອນວ່າງູໃຫຍ່ສົນໃຈຢາກຈະຢືມຕົວດາວເຕະທີມຊາດອັງກິດລາຍນີ້, ແຕ່ແມນເຊສເຕີຢູໄນເຕັດບໍ່ໂອເຄດ້ວຍ ເນື່ອງຈາກຕ້ອງການຂາຍເຂົາຢ່າງຖາວອນ. ຈົນໃນທີ່ສຸດ ກຸນຊື ຟີລິບໂປ ອິນຊາກີ ອຳລາທີມໄປຂຸດທອງໃນຕາເວັນອອກກາງ ໂດຍມີ ຄຣິສຕຽນ ຄິວ ຮັບງານແທນ. ກະນັ້ນກໍດີ, ໂອກາດທີ່ແຣດຟອດຈະຍ້າຍມາຫຼິ້ນໃນລີກເຊເຣອາ ມີຄວາມເປັນໄປໄດ້ໜ້ອຍລົງ ເນື່ອງຈາກໂຄ້ຊຊາວໂຣມາເນຍຄຸມທີມລົງສະໜາມດ້ວຍລະບົບ 3-5-2 ຊຶ່ງແຣດຟອດດຶງຟອມເກັ່ງບໍ່ອອກ ຈົນຖືກ ຣູເບັນ ອາໂມຣິມ ປ່ອຍຕົວ. ທີມທີສາມເນາະ ເປັນທາງດ້ານຂອງບາເຢິນມິວນິກ, ແຊ້ມບຸນເດສລີກາ ເປັນອີກທີມທີ່ໂດນລືກັບ ມາຄັສ ແຣດຟອດ ຕັ້ງແຕ່ຊ່ວງຊັມເມີພຸ້ນລະເນາະ, ແຕ່ສຸດທ້າຍພວກເຂົາເລືອກດຶງ ລຸຍ ດີອາດ ມາຈາກທີມລິເວີພູລ ຫຼັງຊຸດ ແຮຣີ ເຄນ ມາຮ່ວມທີມໃນປີ 2023 ຕາມດ້ວຍ ໄມເຄິນ ໂອລິເຊ ໃນປີ 2024 ມັນຈຶ່ງເປັນການສະແດງໃຫ້ເຫັນຢ່າງຊັດເຈນວ່າ ເສືອໃຕ້ເນັ້ນມອງຫາຕົວລຸກຊັ້ນດີຈາກພຣີເມຍລີກ. ຫຼັງໄດ້ປີກທີມຊາດໂຄລົມເບຍມາເສີມຂ້ຽວເລັບ, ທີມຂອງກຸນຊື ແວັງຊອງ ຄອມປານີ ກາຍເປັນເສືອຕິດປີກຢ່າງເຫັນໄດ້ຊັດ ຈາກການໄດ້ໄຊຊະນະເກມລີກເມືອງເບຍໄດ້ເກົ້ານັດລວດ. ຈັ່ງໃດກໍດີ, ກຸນຊືຊາວເບວຢຽມອາດຈະຍັງພິຈາລະນາໃນຕົວຂອງ ມາຄັສ ແຣດຟອດ ບໍ່ເລີກ, ກໍເປັນໄປໄດ້ວ່າສຸດທ້າຍແລ້ວ ຊີຊັນໜ້າ ເຄນຈະໄດ້ຄ້າແຂ່ງກັບສະໂມສອນຕໍ່ ຫຼືບໍ່ວ່າຈະຍ້າຍກັບພຣີເມຍລີກຄືນ. ທີມທີສີ່ເນາະ ເປັນທາງດ້ານຂອງຢູເວນຕຸສ, ທີມມ້າລາຍມອງໄປທີ່ແຣດຟອດເຊັ່ນກັນໃນຊ່ວງຊັມເມີ, ແຕ່ຊັດເຈນວ່າຕົວນັກເຕະກະຫາຍຍ້າຍໄປຫຼິ້ນໃຫ້ກັບບາຊາ. ກະທັ່ງລ່າສຸດ ທີມມ້າລາຍໄດ້ປົດ ອິກທູສ ອອກຈາກຕຳແໜ່ງໂຄ້ຊແລ້ວ ຫຼັງຈາກທີມມີສະຖິຕິບໍ່ຊະນະແປດນັດລວດ. ໂດຍ ລູຊາໂນ ສະປອດເລັດຕີ ອະດີດນາຍໃຫຍ່ທີມນາໂປລີ ໄດ້ເຂົ້າມານັ່ງເກົ້າອີ້ແທນໄປຈົນຈົບຊີຊັນ ແລະ ຫາກຢູເວນຕຸສຍັງສ້າງຜົນງານໄດ້ບໍ່ກະເຕື້ອງ, ບາງທີພວກເຂົາອາດຈະຫັນໄປທາບທາມ ມາຄັສ ແຣດຟອດ ອີກລອບ. ທີມທີຫ້າເນາະ ເປັນທາງດ້ານຂອງເຊລຊີ. ນັບຕັ້ງແຕ່ ທອດ ໂບລີ ເທກໂອເວີ ເຊລຊີ ນັກທຸລະກິດອາເມລິກາທຸ່ມເງິນໃຫ້ທີມຊື້ນັກເຕະມາຮ່ວມທີມຈຳນວນຫຼາຍມະຫາສານ. ຈາກທີ່ເຫັນ ສິງບູເນັ້ນເຊັນສັນຍາກັບນັກເຕະໜຸ່ມເປັນຫຼັກ, ໂດຍໃນຊ່ວງຊັມເມີ ພວກເຂົາຈ່າຍເງິນ 40 ລ້ານປອນດຶງຕົວ ອາເລຮານໂດ ການາໂຊ ໄປຈາກແມນຢູ. ຈັ່ງໃດກໍດີເນາະ, ຫາກຫວັງໃຫ້ທີມມີນັກເຕະປະສົບການສູງຊ່ວຍປະຄັບປະຄອງບັນດາດາວລຸ້ງ, ເຊລຊີອາດສົນໃຈຄວັກກະເປົາເງິນ 30 ລ້ານປອນເຊັນສັນຍາກັບ ມາຄັສ ແຣດຟອດ ດາວເຕະ 28 ປີໄດ້ເຊັ່ນກັນ. ທີມສຸດທ້າຍເນາະ ເປັນທາງດ້ານຂອງອາເຊນອລ. ມິເກວ ອາເຕຕາ ຕົກເປັນຂ່າວສົນໃຈ ມາຄັສ ແຣດຟອດ ເນື່ອງຈາກປີກຂອງສະໂມສອນ ທັງ ກາບຣຽວ ມາຕິນເນລລີ ແລະ ອາເລຮັນໂດ ທຣອດຊາດ ຕ່າງກໍບໍ່ອາດຍຶດຕຳແໜ່ງ 11 ຕົວຈິງຂອງທີມປືນໃຫຍ່ຢ່າງຖາວອນໄດ້. ສຳລັບຊີຊັນນີ້ ສະໂມສອນຂອງກຸງລອນດອນອອກຕົວໄດ້ຢ່າງແຂງແກ່ງ ທັງໃນເກມພຣີເມຍລີກ ແລະ ຢູຟາ ແຊມປຽນລີກ ກະທັ່ງຖືກມອງວ່າມີສິດຂະເໝືອບທັງສອງໂທຟີໃບໃຫຍ່. ເທົ່າທີ່ຜ່ານມາ ແມນເຊສເຕີ ຢູໄນເຕັດ ກັບ ອາເຊນອນ ຂັບຂ້ຽວແຍ່ງຊິງຄວາມສຳເລັດກັນມາຍາວນານ ແລະ ບໍ່ໜ້າຈະມີການຍ້າຍທີມຂອງນັກເຕະລະຫວ່າງກັນ. ແຕ່ສຳລັບໄລຍະນີ້ ຊຶ່ງຜີແດງຕົກຕ່ຳໄປນານ, ບາງທີ ແຣດຟອດ ອາດຈະຫັນໄປປັກຫຼັກໃຊ້ຊີວິດໃນເມືອງຫຼວງກໍເປັນໄປໄດ້.